ບັນຍາກາດພີ່ນ້ອງເອີຍ ມີແຕ່ສວນມັນເນາະ ເຂດນີ້ ສວນມັນເຕັມທີບເລີຍ. ສວນມັນເຂົາເຈົ້າເພິ່ນງາມດີພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຮອດທົ່ງນາເລີຍ. ມີແຕ່ກ້າພີ່ນ້ອງເອີຍເນາະ ເຂົາເຈົ້າເພິ່ນອ້ອມຮົ້ວ ເພາະວ່າເຂົາເຈົ້າເພິ່ນນອນໄຮ່ນອນສວນພີ່ນ້ອງເອີຍເນາະ. ເຂົາເຈົ້າເພິ່ນລ້ຽງໄກ່ລ້ຽງເປັດ ກໍເລີຍໄດ້ອ້ອມໄວ້. ກຳລັງປະກອບຕີນລົດພີ່ນ້ອງເອີຍເນາະ. ຕອນນີ້ນາກະບໍ່ມີນ້ຳ ໄຖແຫ້ງເລີຍ. ຂ້ອຍຊື້ຢູ່ສິ່ງມັນ ຂ້ອຍເຫັນຢູ່ ເຂົາໄປຫາໃສ່ແຖວເຂດກອງໂຕນ ສິ່ງລະມາໂປະ ມັນຍັງລະມາ ໄປເຍືອງ ເບິດໝາກໄມ້ກິນ ໄປເມືອງສຸດທ້າຍໄດ້ສາມໂຕ ເຈົ້າສອງເລີຍເນາະ. ເອີ ໂອ້ ຢຽບເທົ້ານັ້ນ ບໍ່ເອົາຜ້າຂ້ອຍ ຂ້ອຍເອົາໄປຜ້າໂຕຈະເຮັດດ້າມຍາວໆ. ຈະຍົກໄດ້ບໍ່? ໄດ້ບໍ່? ບໍ່ເຄີ ບໍ່ເຄີນຊ້ຳ ບໍ່ເຄີນເລີຍ ບໍ່ມີທັງຫ້ອງທັງໜ້າມັນ ເອົາຊ່າງຫ້ອງ ເປັນເຫຼັກ ຫາແນວຫ້ອງ. ນີ້ໂລດ ມັນສູງນີ້ໂລດ. ຢ້ຽມ ບ້ານມັນຫ້ອງ ຫວຽດເອົາປືນຕົວນັ້ນມາ ບໍ່ຍາວນີ້. ພຸ້ນ ຫ້ອງຢູ່ພຸ້ນ. ຫັ້ນເດ້ ຫັ້ນ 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 ເຫັນບໍ່ຂາດ. ພວກມະລິງໄປເຮັດຢູ່ຫັ້ນແຫຼະ ທຸຍເປັນຫົວໜ້າຄົນງານ ຫົວໜ້າຂອງນ້ອຍດອກ ຊື່ທຸຍໄປເຮັດວຽກເປັນຫົວໜ້າຂອງນ້ອຍ. ລະວັງແຕ່ກະຕໍງົວ. ໄປພີ່ນ້ອງເອີຍເນາະ ໄປເບິ່ງກ້າເຂົາເຈົ້າເພິ່ນງາມສ່ຳໃດແຫຼະ. ເພິ່ນຫວ່ານຜົງເລີຍເນາະ ເພິ່ນຫວ່ານຖົມພີ່ນ້ອງເອີຍ ເພາະວ່າມັນບໍ່ມີນ້ຳເດ້. ໂອ້ ງາມຢູ່ເດ້ພີ່ນ້ອງເອີຍ ເບິ່ງມັນອອກ ງາມຢູ່. ຖ້າວ່າເຮົາຊິຖ້າມັນມີນ້ຳ ມັນກະຊິຫຼ້າສວຍພີ່ນ້ອງເອີຍ. ແຕ່ວ່າເຮົາຫວ່ານກ່ອນຈັ່ງຊີ້ນີ້ ນ້ຳມາກະມີແຕ່ລົງມືດຳເລີຍ. ນີ້ກະຈະເປັນອັນເຈົ້າຕ່າງເນາະ ເພິ່ນແຮງງາມ. ງຂະໜາດພີ່ນ້ອງເອີຍເນາະ. ອັນນີ້ໃສ່ເລກ 2 ເລີຍ ເກຍ 2 ເລີຍ. ປັບໄຖຢູ່ພີ່ນ້ອງເນາະ ເພາະວ່າມັນແຂງຂະໜາດ. ກຳລັງແລ້ວໄຮ່ໜຶ່ງພີ່ນ້ອງເອີຍເນາະ ສຳເລັດໄຮ່ໜຶ່ງແລ້ວ. ນີ້ກໍພໍດີລົງໄຮ່ທີສອງທີສາມ ເພາະວ່າລົດສອງຄັນ. ເພາະວ່າມັນໄຖຍາກແດ່ ຫຍ້າກໍຫຼາຍ ກັບນ້ຳກໍບໍ່ມີ ໄຖປົງເລີຍ. ແລ້ວທີ່ເຮົາຕ້ອງໄດ້ໄຖສອງເທື່ອພີ່ນ້ອງເນາະ. ຕົວນີ້ຈະເປັນອັນເຮົາໄຖຫຸດ ໄຖຫຸດແລ້ວ ບັດເທື່ອທີສອງເຮົາໄຖ ໄຖແລ້ວຂາດເລີຍ ເປັນສອງຂັ້ນຕອນເນາະ. ຖ້າວ່າມັນມີນ້ຳ ເຮົາໄຖເທື່ອດຽວແລ້ວເລີຍ. ຄວາມຍາກເນາະ